ລອງເຊັກເບິ່ງດ່ວນ ຖ້າເລັບເລີ່ມມີຈຸດຂາວ ຫຼື ຜົມຫຼົ່ນຫຼາຍຜິດປົກກະຕິ. ຢ່າຟ້າວເບິ່ງຂ້າມເດີ ເພາະນີ້ຄືສັນຍານທີ່ຮ່າງກາຍກຳລັງບອກວ່າຂາດແຮ່ທາດສຳຄັນຢູ່. ຈຸດຂາວເທິງເລັບ ຫຼື ດອກເລັບບໍ່ແມ່ນເລື່ອງບັງເອີນ, ແຕ່ມັນຄືໜຶ່ງໃນສັນຍານເຕືອນຂອງການຂາດແຮ່ທາດຊິງ, ເຊິ່ງເປັນຕົວຊ່ວຍສຳຄັນໃນການສ້າງເຊວໃໝ່ ແລະ ເຄລາຕິນໃຫ້ເລັບ ແລະ ເສັ້ນຜົມ. ນອກຈາກເລື່ອງເລັບ ແລະ ເສັ້ນຜົມແລ້ວ, ຊິງຍັງເຮັດໜ້າທີ່ຄອຍຄວບຄຸມຄວາມມັນເທິງໃບໜ້າ ແລະ ເສີມສ້າງລະບົບພູມຄຸ້ມກັນໃຫ້ແຂງແຮງ. ຖ້າຂາດໄປ, ຜິວຈະອ່ອນແອ, ບາດແຜຈະເຊົາຊ້າ ແລະ ປ່ວຍງ່າຍກວ່າປົກກະຕິ. ເຮົາສາມາດພົບຊິງໄດ້ໃນອາຫານຕາມທຳມະຊາດ ຄືແກ່ນໝາກອຶ, ໄຂ່ ຫຼື ເນື້ອສັດ, ແຕ່ຕ້ອງກິນຄູ່ກັບວິຕາມິນຊີ ເພື່ອໃຫ້ຮ່າງກາຍດູດຊຶມໄປໃຊ້ງານສ້ອມແຊມສ່ວນຕ່າງໆໄດ້ດີທີ່ສຸດ. ເມື່ອຮ່າງກາຍໄດ້ຮັບຊິງ ແລະ ວິຕາມິນຊີພຽງພໍ, ເລັບຈະກັບມາແຂງແຮງລຽບນຽນ ແລະ ຜົມກໍຈະຫຼົ່ນໜ້ອຍລົງ. ລະບົບປ້ອງກັນຮ່າງກາຍຈະແຂງແຮງຂຶ້ນຊັດເຈນ, ເຮັດໃຫ້ເຮົາເບິ່ງສົດໃສຈາກທາງໃນສູ່ທາງນອກ. ຊ່ວງນີ້ໃຜມີຈຸດຂາວເທິງເລັບ ຫຼື ຮູ້ສຶກຜົມຫຼົ່ນຫຼາຍແດ່, ລອງສັງເກດຕົວເອງເບິ່ງເດີ.